ເລື່ອງ ຢ່າບອກຮັກຂ້ອຍໃນມື້ທີ່ຂ້ອຍບໍ່ໄດ້ຍິນ. 5:30. ຮາໂຫຼ, ຂ້ອຍເລີກວຽກແລ້ວເດີ, ເຈົ້າເລີກວຽກແລ້ວຫວາ? ເມຍໂທຫາ. ຜົວ, ໂອ້ຍ, ຂ້ອຍຍັງບໍ່ທັນໄດ້ເລີກດອກ, ຂ້ອຍຍັງບໍ່ແລ້ວວຽກ, ເຈົ້າຖ້າຂ້ອຍຢູ່ຫັ້ນລະ. 6:30. ເມຍໂທຫາ. ຮາໂຫຼ, ຜົວແລ້ວວຽກຈັກໂມງ? ເມຍຖ້າຢູ່ໜ້າຫ້ອງການເດີ, ຫ້ອງການເມຍມອດໄຟແລ້ວ, ຊິລົງມາຖ້າຢູ່ລຸ່ມ. ຜົວຕອບ, ເອີໆ, ແລ້ວແຕ່ຊິຖ້າໃສກະຖ້າ, ສູໂທມາຫຼາຍ, ຫົວໜ້າຊິຮ້າຍນະ. ເອົ້າ, ກະດຽວເຈົ້າເລີກ 4:30, ເຈົ້າວຽກຫຼາຍຫວາ ຫຼືເຈົ້າໄປກິນເບຍນີ້? ໂອ້ຍເນາະ, ຊູຊີຫຼາຍ ລຳຄານ ໜ້າເບື່ອຫັ້ນນະ, ຈັກໜ້ອຍກະຊິໄປຮັບຢູ່ດອກ, ຖ້າຢູ່ນັ້ນແຫຼະ. ວາງສາຍ. ຕືດ. ວ່າແລ້ວນາ, ຕ້ອງໄປກິນເບຍອີ່ຫຼີເລີຍເນາະ, ປະເຮົານັ່ງຖ້າ ຈັກຍຸງຈັກຫຍັງ ຈັກແມງໝອກແມງໄມ້. ອຸ້ຍ ມືດກະມືດ. 7:30. ເມຍຍົກຫູໂທລະສັບຫາຜົວອີກເທື່ອໜຶ່ງ. ເມຍໂທຫາຜົວ. ໂທ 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 ໂທແນວໃດກະບໍ່ຮັບ. ໂທກະບໍ່ຮັບ. ຜົວເຫັນຢູ່ເມຍໂທລະສັບເຂົ້າມາ ແຕ່ກະບໍ່ຮັບສາຍ, ປະໂທລະສັບມ້ຽນຂ້າງໂຕ ແລ້ວກິນເບຍນຳໝູ່ຕໍ່. ໂຢ ຕາມ ຕາມ ຍົກ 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 ສູຍົກ ຍົກ ບໍ່ຕ້ອງສົນໃຈຫຍັງ ຍົກເລີຍ, ມື້ນີ້ເຮົາສະຫຼອງກັນ. ຄັກຫຼາຍສ່ຽວ. ເອີຍ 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 ເອົາເລີຍ ເລີຍ. 9:00. ຜົວຂີ່ລົດມາຮັບເມຍ. ຜົວໂທຫາເມຍ ໂທແລ້ວໂທອີກກະບໍ່ໄດ້, ໂທແນວໃດກະບໍ່ໄດ້. ຜົວເວົ້າ, ໂອ້ຍ ເມຍຈັກໄປໃສ, ໂທຫຍັງກະບໍ່ໄດ້, ໂທກະບໍ່ຮັບ, ຈັກໄປຢູ່ໃສເລີຍເນາະ ເມຍຂ້ອຍນີ້ເນາະ. ມາຮອດຫ້ອງການເມຍ, ບໍ່ເຫັນເມຍ, ແຕ່ເຫັນຄົນກຳລັງຈຸ້ມຫຸ້ມກັນຢູ່. ແນມລົງພື້ນ, ແນມລົງພື້ນ, ເຫັນເກີບເອກະສານຊະຊາຍຢູ່ຕາມທາງ. ຜົວເລີ່ມໃຈບໍ່ດີ ແລະ ໄດ້ຍ່າງໄປບ່ອນທີ່ຄົນຈຸ້ມກັນຂ້າງຫ້ອງການເມຍ, ບ່ອນນັ້ນເປັນພຸ່ມຫຍ້າຮົກ. ລາວຍ່າງໄປເຫັນບິກ ເກີບ ກະເປົາ ແລະ ຈື່ໄດ້ວ່າອັນນັ້ນແມ່ນຂອງເມຍລາວ. ລາວຈຶ່ງຟ້າວແລ່ນໄປບ່ອນທີ່ຄົນຈຸ້ມກັນຢ່າງໄວວາ. ລາວແລ່ນເຂົ້າໄປຮອດບ່ອນນັ້ນ, ລາວແນມເຫັນຮ່າງທີ່ບໍ່ມີວິນຍານຂອງເມຍຂອງລາວ ນອນແນ່ນິ່ງຢູ່ບ່ອນນັ້ນ. ລາວເຖິງຂັ້ນສະຕິແຕກ ແລະ ເຮັດຫຍັງບໍ່ຖືກ, ນ້ຳຕາລາວໄຫຼ ໄຫຼ ໄຫຼ. ໂອ້ຍ ເປັນຫຍັງເມຍຂ້ອຍນີ້? ນີ້ເມຍຂ້ອຍ, ເມຍຂ້ອຍເປັນຫຍັງ? ບອກຂ້ອຍແດ່ ເມຍຂ້ອຍເປັນຫຍັງ? ລາວທັງເວົ້າທັງໄຫ້. ຄົນຢູ່ຫັ້ນບອກວ່າ ເມຍເຈົ້າຖືກກຳມະກອນແຖວນັ້ນພະຍາຍາມຂົ່ມຂືນ, ແຕ່ເມຍເຈົ້າຂັດຂືນ ຈຶ່ງຖືກຄົນຮ້າຍປາດຄໍຕາຍ. ແລະ ສຽງຊຸບຊິບໄດ້ເວົ້າວ່າ, ຕາຍ! ຜູ້ຍິງຄົນດຽວ ຢືນຢູ່ຄົນດຽວ ໜ້າຕາກະດີ, ຊິບໍ່ຢາກໃຫ້ເຂົາປອງຮ້າຍໄດ້ຈັ່ງໃດ? ຜົວກໍໄດ້ແຕ່ໄຫ້ ແລ້ວມີແຕ່ເວົ້າຊ້ຳໆວ່າ, ຂ້ອຍຂໍໂທດ, ຂ້ອຍຂໍໂທດ, ກັບມາໄດ້ບໍ່? ຂ້ອຍສັນຍາຊິບໍ່ເຮັດແບບນີ້ອີກ. ຢ່າຈາກຂ້ອຍໄປ, ຂ້ອຍຢູ່ບໍ່ໄດ້ຖ້າບໍ່ມີເຈົ້າ. ຂ້ອຍຮັກເຈົ້າທີ່ສຸດ, ຂ້ອຍຮັກເຈົ້າ. ຢ່າຈາກຂ້ອຍໄປ, ຂ້ອຍຊິຢູ່ນຳໃຜເມຍເອີຍ? ທີ່ຮັກ, ກັບມາຫາຂ້ອຍ, ກັບມາຢູ່ນຳຂ້ອຍຄືເກົ່າ. ລາວຮ້ອງໄຫ້ແບບສະຕິແຕກໄປເລີຍ, ຈົນບໍ່ຮູ້ຄວາມຄົນ. ຊົ່ວຄາວໜຶ່ງ, ພໍແຕ່ລາວໄດ້ສະຕິ, ລາວໄດ້ເປີດອ່ານວອດແອັບເມຍສົ່ງມາທີ່ລາວບໍ່ທັນໄດ້ອ່ານ. 8:00, ຜົວເອີຍ, ເປັນຫຍັງບໍ່ມາຮັບເມຍກ່ອນ? ເມຍຢ້ານ. ເມຍຢ້ານ. ເມຍຮູ້ສຶກຄືມີຄົນແນມເບິ່ງເມຍຕະຫຼອດ. 8 ໂມງປາຍ 5 ນາທີ. ເຈົ້າບໍ່ຫ່ວງຂ້ອຍແດ່ຫວາ? ຂ້ອຍຢ້ານ. ມາລະຫວາ? 8 ໂມງ 10 ນາທີ. 8 ໂມງ 15. ມີຜູ້ຊາຍສາມຄົນຍ່າງມາໃກ້ຂ້ອຍ, ແນມເບິ່ງຂ້ອຍຕະຫຼອດ, ຂ້ອຍຢ້ານ. 8 ໂມງ 30 ເຈົ້າຄືເຮັດນຳຂ້ອຍແບບນີ້? ລາວທັງຮ້ອງທັງໄຫ້ ໄດ້ແຕ່ອ້ອນວອນເມຍລາວ, ແຕ່ເມຍລາວກໍບໍ່ກັບຄືນມາອີກແລ້ວ ແລະ ບໍ່ມີວັນທີ່ຈະມາຄຽງຂ້າງລາວໄດ້ອີກ. ເຈົ້າ, ເລື່ອງນີ້ກໍໄດ້ຈົບໄປແລ້ວ ແລະ ມັນກໍໃຫ້ຂໍ້ຄິດເຕືອນໃຈເຮົາວ່າ ຊີວິດຄົນເຮົາ, ຄວາມຕາຍແຂວນຄໍທຸກບາດຍ່າງ. ຢ່າເຫັນສິ່ງອື່ນສຳຄັນກວ່າຄົນທີ່ຮັກເຮົາ. ເບິ່ງແຍງກັນກ່ອນມັນຈະສາຍເກີນໄປ. ຂໍຂອບໃຈ. ເຈົ້າເນາະ, ຖ້າວ່າມັກຄລິບນີ້ກໍຢ່າລືມກົດໄລ ກົດແຊໃຫ້ພວກເຮົາແດ່ເດີ. ຖ້າບໍ່ໄດ້ຕິດຕາມທາງຊ່ອງທາງ YouTube Channel ເນາະ, ກໍກົດ Subscribe ພ້ອມກັບກົດກະດິ່ງຮັບການແຈ້ງເຕືອນຈາກພວກເຮົາວ່າມີຄລິບໃໝ່ໆເນາະ. ຂາດບໍ່ໄດ້ເນາະ ຜູ້ສະໜັບສະໜູນທີ່ໃຈດີຂອງພວກເຮົາ ນັ້ນກໍຄື ທິດຊາເນາະ ຮອຍຍິ້ມທີ່ສົດຊື່ນ. ຮ້ານຂາຍເຄື່ອງແບຣນເນມ ຊຸນມີ ແບຣນຊັອບ ເຊິ່ງຂາຍເຄື່ອງແບຣນເນມທຸກຊະນິດ. ຮ້ານກາເຟເລີສເລັກ ຢູ່ທາງແຄມຂອງເນາະ ຂ້າງທະນາຄານ ST Bank ຢູ່ທີ່ສະຫວັນນະເຂດ. ໃບຊາຍານາງ ຕຳລັບສະໝຸນໄພໝື່ນປີບໍ່ມີເຖົ້າ. ສົນໃຈໂທ 020-9654-2424. ກໍຂໍຂອບໃຈເນາະ ຜູ້ທີ່ໃຫ້ຂໍ້ມູນເລື່ອງດີໆແບບນີ້ເນາະ ນ້ອງນ້ຳເຜິ້ງນັ້ນເອງ. ຂໍຂອບໃຈເນາະ.